ອົາເຂົາມາແຕ່ງງານກັນ ເອົາເຂົາມາຢູ່ນຳກັນ ແລ້ວກໍແຍກເຂົາອອກຈາກກັນ. ນີ້ ສະແດງວ່າຜູ້ນີ້ນີ້ບໍ່ເຂົ້າໃຈເລື່ອງລາວ ພີ່ນ້ອງເນາະ ຫຼືວ່າບໍ່ໄດ້ຕິດຕາມແຕ່ຕົ້ນເນາະ ຫຼືວ່າບໍ່ໄດ້ເບິ່ງຄລິບມາເບິ່ງ ຫຼືວ່າຕິດຕາມ ແຕ່ວ່າຄອມເມັນແບບໃດກໍບໍ່ເຂົ້າໃຈເນາະ. ຟັງເດີ ຂ້ອຍຊິອະທິບາຍບາດນີ້ທຸກຄົນ ອະທິບາຍໃຫ້ເພິ່ນເຂົ້າໃຈເນາະ. ຄືເພິ່ນເວົ້າວ່າຜູ້ໃຫຍ່ເນາະ ຫຼືວ່າຂ້ອຍຫັ້ນແຫຼະ ເປັນຄົນເອົາເຂົາມາໄດ້ກັນ ແລະ ບັດນີ້ແຫຼະແຍກເຂົາອອກຈາກກັນ. ຟັງເດີ ຂ້ອຍນະບໍ່ຮູ້ຈັກເລີຍ ຟັງຄັກໆເດີ. ຂ້ອຍ ແລ້ວກໍລວມເຖິງຜູ້ຫຼັກຜູ້ໃຫຍ່ທີ່ຊ່ອຍນີ້ ກໍຍັງງົງຄືກັນກັບຂ້ອຍ ບໍ່ຮູ້ເລີຍ. ຂ້ອຍນີ້ແທບຈະບໍ່ຮູ້ ແລະ ບໍ່ຄິດວ່ານາງເອກນະ ເພິ່ນມີຮອດ ເພິ່ນມີຜູ້ບ່າວເດ້ພີ່ນ້ອງ. ບໍ່ໄດ້ຮູ້ຈັກເລີຍເດ້ວ່າເພິ່ນມີຜູ້ບ່າວນະ ຕັ້ງແຕ່ທີແລກນະ ມີແຕ່ຖ່າຍ ແລ້ວກະຜູ້ຫຼັກຜູ້ໃຫຍ່ຊ່ອຍເລື່ອງຫືດເລື່ອງຢາເນາະ ເລື່ອງຢາກິນອີ່ຫຍັງ. ມາຮູ້ຂ່າວນຳຫຼັງວ່າເພິ່ນມີຜູ້ບ່າວນີ້ ເພິ່ນລົມຜູ້ບ່າວນີ້ ລົມກັບພະເອກນີ້ ເຫິງແລ້ວໃດ໋ ແຕ່ເຫິງໃດ໋ພີ່ນ້ອງ. ຕັ້ງແຕ່ເອື້ອຍຂ້ອຍພຸ້ນໃດ໋ ຕັ້ງແຕ່ເອື້ອຍຂ້ອຍຊ່ອຍພຸ້ນໃດ໋ ຕັ້ງແຕ່ສາວກຶມພຸ້ນໃດ໋ພີ່ນ້ອງເນາະ. ຖືວ່າເລື່ອງນີ້ນະ ເພິ່ນກໍບໍ່ໄດ້ເວົ້າໃຫ້ຂ້ອຍຮູ້ເດີ ເພິ່ນກໍບໍ່ໄດ້ເວົ້າໃຫ້ຂ້ອຍຮູ້ ຂ້ອຍກໍຊ່ອຍ ໂອ້ ເບຣກຈຶກ ໂອ້ຍ ເປີດຄລິບເປີດພາບມາກໍຢູ່ລົດຄືເກົ່າເດີທຸກຄົນເອີຍ ຢູ່ກັບຄອບຄົວ. ສະບາຍດີພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານເດີພີ່ນ້ອງເດີ. ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະກະຕ່າງປະເທດພີ່ນ້ອງ ພົບພໍ້ກັບຕູ້ສິດປັນສຸກທຸກຄົນເອີຍເນາະ. ມື້ນີ້ ປ້າ ໄດ້ກິນບໍ່ປາກ ກໍຍັງເຮັດຄຳໃຫຍ່ສອງອັນພຸ້ນເຮີ້ຍ. ມຶງໄດ້ເຮຍຢູ່ບ້ານນະ ອອກໃຫ້ລູກແດ່ນະ ເບື້ອງນັ້ນນະ ຕິດນະ. ຢາກແນ່ ມື້ນີ້ ມື້ນີ້ກິນແຊບ. ມື້ນີ້ເຮັດທີ່ນອນດູຫາ ກິນແລ້ວເຮັດທີ່ນອນດູຫາ. ເປັນຊ່ຳນີ້ແລ້ວ ເປັນຊ່ຳນີ້ແລ້ວ. ໜຶ່ງກະເຮັດທີ່ນອນມື້ນີ້ນະ ສອງກະຍິ້ມ ຍິ້ມ ທຸຍາ ຂໍກິນເປັນຄືຫຍັງນີ້ໄດ໋ ເຫັນແນວກິນນະ. ອັນນີ້ລາວໄດ້ມືເພິ່ນ ສະບາຍດີເດີທຸກຄົນ ວັນເສົາ ວັນພັກຜ່ອນເນາະ. ສ່ວນຢູ່ຕ່າງປະເທດນີ້ ເປັນກາງຄືນຂອງວັນສຸກເນາະ ເປັນກາງຄືນຂອງວັນສຸກ ໄດ້ພັກຜ່ອນເດ້ທຸກຄົນເນາະ. ຕອນຄ່ຳເພິ່ນຈັ່ງແຈ້ງມາເປັນວັນເສົາເດ້ ຖືກບໍ່? ຖືກຢູ່ເນາະ ທຸກຄົນເນາະ. ໂດຍທຸກຄົນເອີຍ ພີ່ນ້ອງ ກະເຫັນ FC ນະ ຄອມເມັນມາຫຼາຍ ທຸກຄົນ ຄອມເມັນມາຫຼາຍ. ອັນເລື່ອງຖ້ຳກະບໍ່ແມ່ນວ່າບໍ່ຕິດຕາມດອກ ຕິດຕາມຢູ່ທຸກຄົນ ຕິດຕາມເປັນກຳລັງໃຈໃຫ້ຄືກັນ ຕູ້ສິດເປັນກຳລັງໃຈໃຫ້ຄົນທີ່ວ່າຕິດຖ້ຳນະ. ແຕ່ວ່າຕອນນີ້ກໍປອດໄພເບິດທຸກຄົນເນາະ. ເພິ່ນອັນ ມາເວົ້າເລື່ອງຕິດຖ້ຳກໍມື້ນີ້ເນາະພີ່ນ້ອງເນາະ ເວົ້າຫຼາຍໆເລື່ອງລວມກັນ. ສ່ວນເລື່ອງຄົນຕິດຖ້ຳກະຖືວ່າຫຼັກໆກະຕ້ອງຂອບໃຈເຈົ້າໜ້າທີ່ທຸກພາກສ່ວນເນາະທຸກຄົນ ແທນຄອບຄົວ ແທນທຸກຄົນທີ່ປະສົບໄພຫັ້ນແຫຼະ. ໜຶ່ງກະເຈົ້າໜ້າທີ່ເດ້ພີ່ນ້ອງເອີຍເນາະ ທຸກພາກສ່ວນ ບໍ່ວ່າຊິເປັນ ໂດຍສະເພາະກັບຝັ່ງໄທ ແລະກະຝັ່ງລາວເຮົາເນາະ ຊ່ວຍກັນເນາະ. ກະນ້ຳໃຈຄົນໄທນີ້ແຫຼະ ທຸກໆຄົນເດ້ ໄທລາວເຮົານີ້ກະຕັ້ງແບບຮັກແພງກັນ ບໍ່ປະບໍ່ຖິ້ມອີ່ຫຼີເດ້ເນາະ. ບາງຄົນອອກມານະ ໂອ້ຍ ປະເທດໄທ ປະເທດລາວ ບໍ່ແມ່ນບ້ານພີ່ເມືອງນ້ອງແລ້ວວະ ບໍ່ແມ່ນ. ທຸກມື້ນີ້ນະ ເປັນຜົວເປັນເມຍກັນແລ້ວ ໂອ້ຍ ອາດຈະຊິເວົ້າ ເອົ້າ ອັນ ຄັນວ່າເຮົາຟັງ ແບບວ່າຟັງບໍ່ເບິດກໍຢາກຮ້າຍເດ້ເນາະ. ວ່າບໍ່ແມ່ນບ້ານພີ່ເມືອງນ້ອງນະ ບໍ່ແມ່ນດອກ ຄູ່ມື້ນີ້ນັ້ນວ່າ ບາດລາວເວົ້າຈົບໂລດ ມັນເປັນຜົວເປັນເມຍກັນທຸກມື້ນີ້ ກໍເອົາກັນກໍມີເດ້ ຜູ້ໄດ້ເມຍໄທກໍມີ ຜູ້ໄດ້ຜົວໄທກໍມີເນາະ ປະປົນກັນ ຄືບ້ານຕຸສິດນີ້ກໍຜົວໄທນີ້ກໍມີ ຜູ້ໄດ້ຜົວຄົນໄທນີ້ກໍ ຫ້ວຍ ຫຼາຍຄູ່ເຕີບໄດ໋ ພີ່ນ້ອງເອີຍເນາະ ຜູ້ໄດ້ເມຍໄທກໍມີ ຈັ່ງວ່າມັນເລີ່ມບໍ່ແມ່ນບ້ານພີ່ເມືອງນ້ອງແລ້ວແຫຼະ ເປັນຜົວເປັນເມຍກັນແຫຼະພີ່ນ້ອງ ກໍຖືວ່າ ຕ້ອງຂອບໃຈໜ່ວຍງານທຸກພາກສ່ວນເນາະ ຂອບໃຈແທນ ຖືວ່າ ໂອ້ ເກັ່ງ ເຈົ້າໜ້າທີ່ໄທ ເຈົ້າໜ້າທີ່ລາວ ແລ້ວກໍເຈົ້າແຂວງໄຊ ເຈົ້າແຂວງ ອັນ ແຂວງຫຍັງກໍບໍ່ ແຂວງຢູ່ເໜືອນະ ຕຸສິດກໍລືມເດ້ ໄຊຍະບູລີ ແມ່ນ ໄຊ ສົມບູນ ໄຊສົມບູນ ອັນທາງເຈົ້າແຂວງເພິ່ນກໍ ໂອ້ ຕິດຕາມນຳ ໄຊສົມບູນ ຕິດຕາມນຳຕະຫຼອດເລີຍ ຈົນປັດຈຸບັນນີ້ເນາະ ຫຼາຍໜ່ວຍງານທຸກພາກສ່ວນເນາະ ເພາະວ່າ FC ຄອມເມັນມາ ຕຸສິດຄືບໍ່ໄປຊ່ອຍ ໄກພີ່ນ້ອງເອີຍ ມັນໄກເນາະ ຄັນຊ່ອຍກໍເຮົາກໍຊ່ອຍ ໂອນເງິນ ຝາກເງິນ ຫຼືວ່າສົມທົບເນາະ ແນວຢູ່ແນວກິນ ອັນເຂົ້າທາງອັນໜ່ວຍງານໃດໜ່ວຍງານໜຶ່ງກໍໄດ້ ເພາະວ່າກໍມີໝູ່ຂ້ອຍໄດ້ເປັນຕຳຫຼວດ ທຸກຄົນຮຽນຢູ່ຫວຽດນຳກັນ ກໍໄດ້ເອົາໄປ ເອົານ້ຳ ເອົາຫຍັງ ເອົາເຄື່ອງ ເອົານ້ຳໄປມອບ ໄປມອບກະ ເວົ້າງ່າຍໆວ່າ ເຮົາກໍມອບໃຫ້ ສົມມຸດວ່າຖ້ຳເນາະທຸກຄົນເນາະ ບໍ່ແມ່ນສົມມຸດ ຍົກຕົວຢ່າງວ່າຖ້ຳ ຖ້ຳນີ້ມັນບໍ່ໄດ້ຢູ່ໃນໝູ່ບ້ານເລີຍເດ້ເນາະເຮີ້ຍ ແມ່ນ ມັນບໍ່ໄດ້ຢູ່ໃນໝູ່ບ້ານ ມັນຢູ່ເທິງພູບາດນີ້ເດີ ຕຸສິດຊິເວົ້າ ມັນຢູ່ເທິງພູແຫຼະ ຝົນຕົກຝົນລິນ ບາດນີ້ບໍ່ແມ່ນວ່າຄົນທີ່ວ່າເຂົ້າໄປຊ່ອຍນະ ເຈົ້າຢາກເຂົ້າໄປ ເຈົ້າຢາກຂີ່ລົດເຂົ້າໄປ ເຈົ້າຢາກເຂົ້າໄປຖ່າຍຄລິບ ເຈົ້າຢາກເຂົ້າໄປເຮັດຄລິບເພື່ອໄດ້ຍອດວົງຍອດວິວແມ່ນຫຍັງ ຫຼືວ່າເຂົ້າໄປຊ່ອຍ ມັນບໍ່ແມ່ນເດ້ພີ່ນ້ອງ ມັນບໍ່ແມ່ນວ່າ ເຮົາຢາກເຂົ້າກໍເຂົ້າໄປ ມັນກໍ ເວົ້າງ່າຍໆວ່າ ຄັນເຮົາເຂົ້າໄປມົ້ວຊົ່ວກະ ໄປລົບກວນ ມັນກໍຊິລົບກວນໃນການທຳງານຂອງເຈົ້າໜ້າທີ່ເພິ່ນເນາະ. ອັນນີ້ຄືໝູ່ຕຸສິດນີ້ແຫຼະ ທີມງານໝູ່ຕຸສິດຊ່ອຍນີ້ ຄືວ່າຂະໜາດເພິ່ນເປັນຕຳຫຼວດເດ້ ແຕ່ວ່າເພິ່ນເປັນຕຳຫຼວດຢູ່ວຽງຈັນ ແຕ່ວ່າເຮົາມີທີມງານເຮົາ ແລ້ວກໍເພິ່ນຂຶ້ນໄປແລ້ວມອບນ້ຳ ມອບແນວກິນ ມອບເຂົ້າສານອາຫານແຫ້ງຫຍັງຕ່າງໆຫັ້ນແຫຼະ ສິ່ງທີ່ວ່າເພິ່ນຕ້ອງການ ວ່າຊັ້ນຊະ ມອບໃຫ້. ຫຼັງຈາກມອບໃຫ້ ມອບໃຫ້ກໍບໍ່ໄດ້ຂຶ້ນໄປໃກ້ເດ້ ເຮົາມອບ ຍົກຕົວຢ່າງວ່າຄືບ້ານໂຄກນີ້ ອ້າວ ເຮືອນຕຸສິດນີ້ເນາະ ຫຼືວ່າເຮືອນອັນໃນໝູ່ບ້ານນີ້ ນາຍບ້ານແມ່ນຫຍັງນີ້ ກໍປະຈຳການຢູ່ໃນບ້ານ ແລະຖ້າວ່າຜູ້ໃດຊິສົມທົບແມ່ນຫຍັງມາຊ່ອຍ ເອົາເຄື່ອງເອົາຂອງມາໃຫ້ ກໍນອກຈາກວ່າໄດ້ຮັບອະນຸຍາດຈາກເພິ່ນ ຫຼືວ່າເພິ່ນພາຂຶ້ນໄປ ຫຼືວ່າອາລີອາລໍໄດ້ ເພິ່ນຍັງພາເຂົ້າໄປໃກ້ບ່ອນທີ່ວ່າເຈົ້າໜ້າທີ່ເພິ່ນແບບກຳລັງຊ່ອຍເຫຼືອ ກຳລັງແບບເຂົ້າໄປໃນຖ້ຳໃນຫຍັງ ເພາະວ່າພື້ນທີ່ມັນກໍຄືເຮົາເຫັນນັ້ນແຫຼະ ບໍ່ຈັກອັນນ່າ ຝົນຕົກ ບໍ່ຈັກບ່ອນຢູ່ບ່ອນນອນ ກໍເອົາຜ້າຢາງອີ່ຫຍັງພາກັນກັ້ງອີ່ຫຍັງ ໂອ້ຍ ມັນບໍ່ແມ່ນຂອງງ່າຍ ມັນບໍ່ແມ່ນວ່າບ່ອນເຮົາໄປຫຼິ້ນພີ່ນ້ອງເນາະ. ໂລກສວຍວ່າຊິ ແມ່ນ ບໍ່ແມ່ນວ່າເຮົາຊິໄປແບບ ໂອ້ ຢາກໄປຖ່າຍຮູບ ຢາກໄປຖ່າຍຄລິບ ໂອ້ຍ ໄປເກາະກະແສແມ່ນຫຍັງ ມັນບໍ່ແມ່ນເດ້ທຸກຄົນ. ແບບວ່າເຮົາຕ້ອງໄດ້ຮັບອະນຸຍາດຄັກແນ່ ເມື່ອເຮົາສຸ່ມສີ່ ສຸ່ມຫ້າ ສຸ່ມຫົກ ສຸ່ມເຈັດ ສຸ່ມແປດ ເຂົ້າໄປເດ້ເນາະ. ແລ້ວກະບັດນີ້ນະພີ່ນ້ອງເນາະ ຄືປັດຈຸບັນນີ້ເນາະ ຄືປັດຈຸບັນນີ້ກະ ເພິ່ນກະໄດ້ຊ່ອຍ ຄືວ່າອອກມາຈັກຄົນແລ້ວກະ ແຕ່ວ່າເບິ່ງມື້ຄືນນີ້ອອກມາໄດ້ສອງສາມຄົນແລ້ວ ແຕ່ວ່າເຫັນນະ ເຫັນເບິດແລ້ວໃດ໋ທຸກຄົນເອີຍເນາະ ເຫັນນະ ເຫັນເບິດທຸກຄົນແລ້ວ ແຕ່ວ່າຊ່ອຍອອກມາ ທະຍອຍຊ່ອຍອອກມາເທື່ອລະຄົນນັ້ນແຫຼະເນາະ ທະຍອຍຊ່ອຍອອກມາເທື່ອລະຄົນ. ຄືອັນ ຄື FC ວ່າຄືບໍ່ໄປເນາະ ເວົ້າຄືກ່ອນ ຄືວ່າຕຸສິດຄືບໍ່ໄປ ມັນໄກພີ່ນ້ອງ ຄົນດູ ຕຸສິດນີ້ຢູ່ພາກກາງ ຄິດເອົາເດີ ຢູ່ພາກກາງ ພາກກາງເກືອບລົງໃຕ້ເລີຍ ເກືອບຮອດພາກໃຕ້ເນາະ. ສ່ວນທີ່ເຫດເກີດນະຢູ່ພາກເໜືອພຸ້ນ ເໜືອສຸດພຸ້ນ ມັນໄກ ໄກແຮງ ມີແຕ່ສົ່ງກຳລັງໃຈນີ້ໄປຊ່ອຍເນາະ ສົ່ງກຳລັງໃຈໄປຊ່ອຍ ແລ້ວກະຊ່ອຍສົມທົບເນາະ ເຮົາຝາກເງິນຝາກຄຳ ໂອນເງິນໄປສົມທົບຊື້ນ້ຳຊື້ໃນ ແລ້ວກະໃຫ້ໝູ່ເຮົາຜູ້ຢູ່ໃກ້ນັ້ນໄປມອບໃຫ້ເນາະ ໄປມອບເຈົ້າໜ້າທີ່ເພິ່ນ ເພິ່ນຊິມີໜ່ວຍງານສະເພາະຂອງເພິ່ນໂລດ ເຮັດວຽກຕ່າງຫາກ ບໍ່ໃຫ້ເຂົ້າໄປລົບກວນເພິ່ນຊະ ເວົ້າງ່າຍໆ ບໍ່ແມ່ນວ່າຄືຕຸສິດນີ້ເປັນຢູທູບ ຊິເຂົ້າໄປສວດລວດສຽດລຽດ ໄປຢືນກ້ອງເຮັດຄືຄົນບໍ່ມີການສຶກສາ ບໍ່ໄດ້ຮຽນ ບໍ່ໄດ້ຫຍັງ ໄປສຸ່ມສີ່ ສຸ່ມຫ້າ ສຸ່ມແປດ ໂອ້ຍ ພໍດີແຫຼະເນາະ ໄປສໍ້ແຂ້ງສໍ້ຂາເພິ່ນອີກເນາະ. ບໍ່ແມ່ນແນວນັ້ນເດ້ພີ່ນ້ອງເອີຍ. ຍົກຕົວຢ່າງຄືອ້າຍວິນ ອ້າຍວິນນີ້ລາວກໍຍັງຊ່ອຍ 100 ລ້ານເດ້ ທຸກຄົນຮູ້ບໍ່ ເພື່ອນວິນນະ ທີ່ລາວ ອ້າຍວິນ ອ້າຍວິນນະ ວິນພາດ ວິນພາດເດ້ ນ້ຳຫອກນ້ຳຫອມ ຊົມເຊີຍລາວນີ້ກະ ເງິນຢູ່ຖົງກະເປົາລາວເດ້ນີ້ນະ ລາວກໍບໍ່ໄດ້ເປີດຮັບບໍລິຈາກມາຫຍັງເດ້ພີ່ນ້ອງເອີຍ ລາວກໍ ຫຼາຍຄົນຊ່ອຍຢູ່ ພວກອິນຟູ ອິນຟູ ດາລາ ອິນຟູລາວກໍຫຼາຍ ໂອ້ຍ ເວົ້າມາກໍບໍ່ເບິດ ຫຼາຍເນາະ ຜູ້ເຮັດຄລິບອອກກໍມີ ຫຼືວ່າຜູ້ຊ່ອຍແບບລັບໆກໍມີ ຜູ້ຝາກໄປນຳໝູ່ນຳຄູ່ກໍມີ ມັນຫຼາຍແນວ ແຕ່ວ່າທັງນີ້ທັງນັ້ນກະເຂົ້າໃຈເນາະ ຍາມມັນເປັນກະແສແບບນີ້ ໃຜກໍຢາກເກາະກະແສ ແຕ່ເກາະກະເກາະແບບວ່າ ເຮົາກະເກາະແບບ ກະເບິ່ງຜູ້ໃຫຍ່ເພິ່ນແບ່ງ ເພິ່ນອັນເຮັດວຽກເຮັດງານຫັ້ນແຫຼະເນາະ. ສ່ວນຫຼາຍນະມີແຕ່ທະຫານເດ້ ຢູ່ເທິງພູນະ ອັນບ່ອນທີ່ວ່າເກີດເຫດນະ ທະຫານ ແລ້ວກະລະດັບທະຫານ ລະດັບເຈົ້າແຂວງ ແລ້ວກະມີໜ່ວຍງານກູ້ໄພມາຈາກຝັ່ງໄທ ແລ້ວມີແພດໝໍນຳແດ່ ມີແພດມີໝໍ ແລ້ວກະໜ່ວຍງານອັນຈາກປະເທດລາວເຮົາ ສ່ວນຫຼາຍມີແຕ່ທະຫານເດ້ທຸກຄົນ ສ່ຳໃດສ່ຳໜຶ່ງເພິ່ນບໍ່ໃຫ້ເຂົ້າໄປໃກ້ເດ້ເນາະ. ບໍ່ແນ່ຮ້າຍເດ້ ສ່ຳໃດສ່ຳໜຶ່ງເດີ ຕຸສິດຊິເວົ້າຊະ ອັນນີ້ຈາກປະສົບການໝູ່ຂອງຕຸສິດທີ່ວ່າເພິ່ນໄປມອບເຄື່ອງເນາະ ອັນຕຳຫຼວດນະ ທີ່ຈິງນັ້ນເພິ່ນກະຢາກຂຶ້ນໄປຢູ່ເທິງ ຢາກຂຶ້ນໄປເບິ່ງຫັ້ນແຫຼະ ແຕ່ວ່າເຈົ້າໜ້າທີ່ເພິ່ນບໍ່ໃຫ້ໄປດອກພີ່ນ້ອງເນາະ ເພາະວ່າມັນບໍ່ແມ່ນແນວຫຼິ້ນໆເດ້ເນາະ ອັນນີ້ບໍ່ແມ່ນວ່າ ໂອ້ຍ 10 20 100 ຄົນໄປຫາ ກໍຈະພາກັນຂຶ້ນໄປເທິງພູເທິງຫຍັງຂຶ້ນໄປ ໂອ້ ບໍ່ໄດ້ ບໍ່ໄດ້ ອັນຕະລາຍພີ່ນ້ອງ ອັນຕະລາຍ ໜຶ່ງມາອັນຕະລາຍ ສອງມາກໍບັດນີ້ມີແຕ່ຜູ້ຫຼັກຜູ້ໃຫຍ່ຢູ່ເທິງຫັ້ນເນາະ ບັດນີ້ຈັກຜູ້ໃດຜູ້ຢ່າເຂົ້າໄປ ເພິ່ນກໍຄວບຄຸມໄວ້ແລ້ວ ບາງທີ ຫ້ວຍ ລະດັບເຈົ້າແຂວງເຈົ້າເມືອງເນາະ ໄປ ບັດນີ້ຈັກຄົນມາແຕ່ທາງໃດ ອ້າງວ່າແຕ່ຊິຂຶ້ນໄປເອົາເຄື່ອງເອົາຂອງຂຶ້ນໄປມອບ ເພາະວ່າຈົກອາວຸດຈົກປືນອອກມາເຮັດຕຶ້ມຕັ້ມແວ້ມ ຫ້ວຍ ມັນກະບາງຄົນທີ່ວ່າຄົນຊົ່ວຫັ້ນນະ ກໍຢາກສວຍໂອກາດສ້າງເຫດກໍ່ເຫດ ມີ ມັນບໍ່ໄດ້ ມັນມີຫຼາຍຢ່າງເດ້ ເພາະສະນັ້ນແລ້ວ ເພິ່ນຊິມີໜ່ວຍງານສະເພາະຂອງເພິ່ນ ພີ່ນ້ອງເນາະ ໜ່ວຍງານສະເພາະຂອງເພິ່ນ ວຽກງານເພິ່ນ ຄົນໃນພື້ນທີ່ ແລະກະທະຫານເນາະ ຜູ້ທີ່ລຳລຽງເຄື່ອງຂອງຂອງຄົນເອົາໄປມອບເນາະ ຫຼືວ່າຄົນທີ່ໄປ ແລະປະສານງານນຳເພິ່ນກ່ອນ ນຳເຈົ້າໜ້າທີ່ເພິ່ນເນາະ ຂ້ອຍຢາກເອົາເຄື່ອງຂອງນີ້ຂຶ້ນໄປໃຫ້ດ້ວຍມືຂອງຂ້ອຍເອງເນາະ ຂ້ອຍຢາກຖ່າຍຄລິບຖ່າຍຫຍັງນຳ ຊິໄດ້ບໍ່ເນາະ ຄັນວ່າເພິ່ນອະນຸຍາດ ແຕ່ຈັ່ງຄ່ອຍຂຶ້ນໄປເນາະ ຄັນບໍ່ມີການພົວພັນ ຫຼືວ່າບໍ່ໄດ້ຮັບອະນຸຍາດນີ້ ຂຶ້ນໄປມົ້ວຊົ່ວ ບໍ່ຖາມໜ້າຖາມຫຼັງນະພີ່ນ້ອງ ເຮັດຄືຄົນບໍ່ມີການສຶກສາ ບໍ່ຮ່ຳໄດ້ຮຽນນີ້ກໍໂຢ ມັນກໍຊິໄປສໍ້ເພິ່ນນັ້ນແຫຼະ ເຮົາບໍ່ແມ່ນໜ່ວຍງານອີ່ຫຍັງເນາະ ແຕ່ກະທັງໝົດທັງມວນນີ້ເນາະພີ່ນ້ອງເອີຍ ກໍຖືວ່າ ໂອ້ ມີຄວາມສາມັກຄີກັນຫຼາຍເດ້ ປະເທດໄທ ປະເທດລາວເຮົາ ແລ້ວກະອິນຟູແມ່ນຫຍັງຕ່າງໆເນາະ ທີ່ວ່າຂ້ອຍເບິ່ງຂ່າວມານີ້ ໂອ້ ຫຼາຍຄົນທີ່ຊ່ອຍ ກະອ້າຍວິນເນາະ ປ້າ ລາວເຮັດເງິນ 100 ລ້ານເດ້ທຸກຄົນ ລາວລວຍແລ້ວກໍລາວໃຈບຸນເນາະ ໃຈບຸນໃຈດີຜູ້ນີ້ ຄົນລາວຢູ່ຕ່າງປະເທດກໍມີເດ້ ຄົນລາວຢູ່ຕ່າງປະເທດມາຊ່ອຍ ໂອນເງິນມາຊ່ອຍກໍມີ ແມ່ນ ຜູ້ຢູ່ໄກພີ່ນ້ອງມາຊ່ອຍກໍມີເນາະ ໂອ້ ຫຼາຍ ຫຼາຍ ໃນຫຼາຍໜ່ວຍງານ ຫຼາຍພາກສ່ວນ ແຕ່ວ່າທີ່ແນ່ໆໂລດ ຄັນວ່າປະເທດລາວເດືອດຮ້ອນ ເປັນຫັ້ນເປັນນີ້ເນາະ ເຫັນໂລດພີ່ນ້ອງໄທນີ້ ຖືວ່າເພິ່ນບໍ່ປະບໍ່ຖິ້ມອີ່ຫຼີພີ່ນ້ອງເອີຍເນາະ ຕັ້ງບໍ່ປະບໍ່ຖິ້ມກັນອີ່ຫຼີ ບໍ່ແມ່ນແລ້ວພີ່ນ້ອງກັນນະ ຂ້ອຍເວົ້າໂລດ ຄືຜູ້ນັ້ນເວົ້ານະ ບໍ່ແມ່ນພີ່ນ້ອງກັນດອກແບບນີ້ນະ ອາດຈະເປັນຜົວເປັນເມຍກັນເນາະພີ່ນ້ອງເນາະ ມີແຕ່ນ້ຳຂອງເທົ່ານັ້ນທີ່ກັ້ນເຮົາໄວ້ເນາະ ນ້ຳຂອງພີ່ນ້ອງເອີຍ ດີໃຈ ດີໃຈ ຂອບໃຈເນາະ ຂອບໃຈ ຖືວ່າປອດໄພ ປອດໄພຈົນຈ່ອຍ ເຫັນກໍໄດ້ ບໍ່ໄດ້ກິນເຂົ້າຫຼາຍມື້ເນາະ ຄົນບໍ່ໄດ້ກິນເຂົ້າມັນລົດໂຢ ລົດມາລອງຈ່ອງຈ່ອຍກັນ ແມ່ນຫຍັງ ງານດອງບໍ່ອັນນີ້ ຮະ ງານດອງບໍ່ ງານຫຍັງ ຜູກແຂນ ງານຫຍັງ ງານຫຍັງເຮ ຄືເປີດເພງຕຶມໆແທ້ ຍາມນີ້ກໍມີງານບໍ່ ຍາມນີ້ກໍ ຍາມຝົນເນາະ ມີ ບໍ່ແມ່ນຊ່ວງເຂົ້າພັນສາ ຖືວ່າເລື່ອງຖ້ຳເນາະ ຖືວ່າຈົບລົງໄປພີ່ນ້ອງ ຈົບລົງໄປເນາະ. ດຽວຊິມາຕໍ່ເລື່ອງນີ້ອີກຈັກເລັກນ້ອຍເນາະ ເລື່ອງຂອງພະເອກ ແລະ ນາງເອກເພີ່ມເຕີມອີກແດ່ໜ້ອຍໜຶ່ງພີ່ນ້ອງເນາະ. ກະຖືວ່າຫຼັງຈາກທີ່ອັນຕຸສິດເນາະ ລາຍງານຂ່າວພີ່ນ້ອງ ລາຍງານຂ່າວກ່ຽວກັບພະເອກ ອັນນັ້ນເປັນຈັ່ງໃດເນາະ ພະເອກເປັນຈັ່ງໃດ ຢູ່ຈັ່ງໃດເນາະ ທີ່ຕຸສິດເວົ້າວ່າພະເອກເນາະ ອາດຈະບໍ່ໄດ້ກັບມາຢູ່ເນາະ ຄັນມາກໍຊິມາເອົາເຄື່ອງຂອງ ແລ້ວກໍຊວນເມຍໄປ. FC ກໍເລີຍຄອມເມັນວ່າ ໂອ້ຍ ຍັງຊິກັບມາເອົາເຄື່ອງຂອງອີກຢູ່ບໍ່ ສົ່ງມາເນາະ. ກໍແລ້ວແຕ່ພະເອກນີ້ແຫຼະ ເຮົາກໍບໍ່ໄດ້ເຂົ້າໄປຫຍຸ້ງກ່ຽວ ແຕ່ວ່າຊິລາຍງານສະຖານະການໃຫ້ FC ຜູ້ວ່າເພິ່ນຍັງຢາກເບິ່ງຫັ້ນແຫຼະເນາະ ລາຍງານໃຫ້ເພິ່ນຟັງເພິ່ນເບິ່ງ. ແລ້ວກໍມີບາງຄອມເມັນເນາະ ກໍຄອມເມັນມາ ກໍແລ້ວແຕ່ມຸມມອງໃຜຂອງມັນດອກພີ່ນ້ອງ. ບາງຄົນກໍຄອມເມັນມາວ່າ ເອົ້າ ວ່າຊັ້ນ ວ່າແລ້ວ ເພິ່ນວ່າ ຄິດໄວ້ບໍ່ມີຜິດເນາະ ເອົາເຂົາມາແຕ່ງງານກັນ ເອົາເຂົາມາຢູ່ນຳກັນ ແລ້ວກໍແຍກເຂົາອອກຈາກກັນ. ນີ້ ສະແດງວ່າຜູ້ນີ້ນີ້ບໍ່ເຂົ້າໃຈເລື່ອງລາວພີ່ນ້ອງເນາະ ຫຼືວ່າບໍ່ໄດ້ຕິດຕາມແຕ່ຕົ້ນເນາະ ຫຼືວ່າບໍ່ໄດ້ເບິ່ງຄລິບມາເບິ່ງ ຫຼືວ່າຕິດຕາມ ແຕ່ວ່າຄອມເມັນແບບໃດກໍບໍ່ເຂົ້າໃຈເນາະ. ຟັງເດີ ຂ້ອຍຊິອະທິບາຍບາດນີ້ທຸກຄົນ ອະທິບາຍໃຫ້ເພິ່ນເຂົ້າໃຈເນາະ. ຄືເພິ່ນເວົ້າວ່າຜູ້ໃຫຍ່ເນາະ ຫຼືວ່າຂ້ອຍຫັ້ນແຫຼະ ເປັນຄົນເອົາເຂົາມາໄດ້ກັນ ແລະ ບັດນີ້ແຫຼະແຍກເຂົາອອກຈາກກັນ. ຟັງເດີ ຂ້ອຍນະບໍ່ຮູ້ຈັກເລີຍ ຟັງຄັກໆເດີ ຂ້ອຍ ແລ້ວກໍລວມເຖິງຜູ້ຫຼັກຜູ້ໃຫຍ່ທີ່ຊ່ອຍນີ້ ກໍຍັງງົງຄືກັນກັບຂ້ອຍ ບໍ່ຮູ້ເລີຍ. ຂ້ອຍນີ້ແທບຈະບໍ່ຮູ້ ແລະ ບໍ່ຄິດວ່ານາງເອກນະ ເພິ່ນມີຮອດ ເພິ່ນມີຜູ້ບ່າວໄດ໋ພີ່ນ້ອງ ບໍ່ໄດ້ຮູ້ຈັກເລີຍໄດ໋ວ່າເພິ່ນມີຜູ້ບ່າວນະ ຕັ້ງແຕ່ທີແລກນະ ມີແຕ່ຖ່າຍ ແລ້ວກໍຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ຊ່ອຍເລື່ອງຫືດເລື່ອງຢາເນາະ ເລື່ອງຢາກິນອີ່ຫຍັງ ມາຮູ້ຂ່າວນຳຫຼັງວ່າເພິ່ນມີຜູ້ບ່າວນີ້ ເພິ່ນລົມຜູ້ບ່າວນີ້ ລົມກັບພະເອກນີ້ ເຫິງແລ້ວໃດ໋ ແຕ່ເຫິງໃດ໋ພີ່ນ້ອງ ຕັ້ງແຕ່ເອື້ອຍຂ້ອຍພຸ້ນໃດ໋ ຕັ້ງແຕ່ເອື້ອຍຂ້ອຍຊ່ອຍພຸ້ນໃດ໋ ຕັ້ງແຕ່ສາວກຶມພຸ້ນໃດ໋ພີ່ນ້ອງເນາະ. ຖືວ່າເລື່ອງນີ້ນະ ເພິ່ນກໍບໍ່ໄດ້ເວົ້າໃຫ້ຂ້ອຍຮູ້ເດີ ເພິ່ນກໍບໍ່ໄດ້ເວົ້າໃຫ້ຂ້ອຍຮູ້ ຂ້ອຍກໍຊ່ອຍມາຕະຫຼອດ ຊ່ອຍມາຈົນຄືປີນີ້ ຄືຍາມນີ້ ປີກາຍນີ້ນີ້ ນາງເອກນີ້ກໍ ໂອ້ຍ ສະບາຍພີ່ນ້ອງ ສະບາຍໄດ້ສະເຫວີຍສຸກເລີຍແຫຼະເນາະ. ຂ້ອຍນີ້ພານາງເອກເພິ່ນນີ້ໄປຊື້ນີ້ ໄປຊື້ປຸ໋ຍນີ້ ໄປຊື້ປຸ໋ຍ ພາເລາະຕະຫຼາດ ເງິນຈາກຜູ້ໃຫຍ່ເດ້ ເງິນທີ່ຈາກຜູ້ໃຫຍ່ທີ່ຂ້ອຍຖ່າຍຫັ້ນແຫຼະເນາະ ທີ່ຕິດຕາມເລື່ອງລາວນະ ຄືຖືວ່າເພິ່ນມີຄວາມສຸກຫຼາຍ ປີກາຍນີ້ ຍາມນີ້ກໍໄດ້ ມີຄົນພາໄປຊື້ປຸ໋ຍ ພາໄປເລາະຕະຫຼາດ ຫາຊື້ແນວກິນເນາະ. ສ່ຳນັ້ນແຫຼະເນາະ ຄວາມສຸກຊີວິດເນາະ ມັນມີຄົນຊ່ອຍຫັ້ນນະພີ່ນ້ອງ. ແລະ ຄືມີ FC ເວົ້າວ່າ ເອົາໃຫ້ເຂົາໄດ້ກັນ ແລະ ແຍກເຂົາອອກຈາກກັນ ມັນບໍ່ແມ່ນເດີ. ເລື່ອງທີ່ເຂົາໄດ້ກັນນີ້ ແທບຈະບໍ່ມີໃຜຮູ້ FC ກໍຍັງບໍ່ຮູ້ ຂ້ອຍເອງກໍຍັງບໍ່ຮູ້ ຜູ້ໃຫຍ່ກໍບໍ່ຮູ້. ຂ້ອຍມາຮູ້ມື້ໃດ ຮູ້ບໍ່ທຸກຄົນ? ມາຮູ້ຕອນທີ່ພະເອກເພິ່ນຊິມາຫານາງເອກໂລດໃດ໋. ເພິ່ນມາຢູ່ເຮືອນນະເດ້ ເພິ່ນມາຫາຢູ່ເຮືອນເດ້ພີ່ນ້ອງ ວ່າພາຂ້ອຍໄປຕະຫຼາດແດ່ວ່າຊັ້ນ. ເພິ່ນມາກ່ອນນະ ປະມານທິດໜຶ່ງ ເພິ່ນວ່າ ເພິ່ນມາບອກຂ່າວວ່າມີ FC ຊິມາຫາ ເພິ່ນວ່າຊັ້ນ ມີຜູ້ບ່າວຊິມາຫາ. ຫ້ວຍ ຂ້ອຍກໍຕົກໃຈ ໂອ້ຍ ຂ້ອຍວ່າ ຢູ່ດີໆ ຄືວ່າມີຜູ້ບ່າວຊິມາຫາແຕ່ໄທວ່າ ຂ້ອຍຄິດວ່າຄົນໄທທຳອິດນະ. ຂ້ອຍກໍຄິດວ່າເພິ່ນເວົ້າຫຼິ້ນ ເວົ້າຕາມພາສາບ້າໆບໍໆແຫຼະເນາະ. ກໍເລີຍ ເອົ້າ ແມ່ນແທ້ບໍ່ວ່າ ຂ້ອຍກໍບໍ່ໄດ້ໃສ່ໃຈດອກ. ບາດນີ້ບັດມື້ພະເອກເພິ່ນມາອີ່ຫຼີ ບາດນີ້ມາຫາອີ່ຫຼີ. ເອົ້າ ນ້ຳຂ້ອຍກໍຍັງຮ້ອນ ຍັງບໍ່ໄດ້ອາບຊ້ຳ. ພາອອກໄປຕະຫຼາດແດ່ວ່າຊັ້ນ ຊິໄປເອົາພະເອກວ່າ ໄປຮັບ ພາໄປຮັບແດ່. ເອົາແລ້ວ ເອົາແທ້ບໍ່ນີ້ວ່າ ເອົາແທ້ວ່າ ເອົາ ໃນຄລິບກໍມີເດ້ທຸກຄົນ ໄປເບິ່ງໂລດ ຄລິບຂ້ອຍຖ່າຍໄວ້ນະ. ການຖ່າຍຄລິບຕະຫຼອດນີ້ ມັນກໍເປັນຫຼັກຖານຢ່າງໜຶ່ງເດ້. ເວລາເຮົາອະທິບາຍ ເຮົາອະທິບາຍເລື່ອງຈິງ ແລະ ເຮົາກໍບໍ່ແມ່ນວ່າເຮົາແກ້ໂຕເນາະ ມັນຟັງແລ້ວມັນກໍ ຄົນທີ່ຟັງແລ້ວເຂົ້າໃຈເນາະທຸກຄົນເນາະ. ຫຼັງຈາກນັ້ນ ຫຼັງຈາກນັ້ນເນາະພີ່ນ້ອງເນາະ ຂ້ອຍກໍໄປຮັບເພິ່ນຢູ່ຕະຫຼາດ ພານາງເອກເພິ່ນໄປຮັບເອົາພະເອກ ແລ້ວກໍມີແມ່ນາງເອກເພິ່ນໄປຮັບນຳເດ້. ເອົາ ມື້ນັ້ນກໍພາກັນມີຄວາມສຸກເນາະ ຍິ້ມລະລື່ນແຫຼະເບິດທຸກຄົນ. ຂ້ອຍກໍຍິ້ມຄືກັນ ຂ້ອຍບໍ່ຄິດວ່ານາງເອກເພິ່ນຊິມີຜູ້ບ່າວຫັ້ນນະເນາະ. ໃຜໂທມາເນາະບາດນີ້? ຮ້ານໂອນເງິນ ເພິ່ນໂທມາຫຍັງເດ້ ຮ້ານໂອນເງິນ. ອາໂຫຼ ເຈົ້າ ບໍ່ ເປັນຫຍັງຈະເທື່ອ? ເອົາ ບໍ່ ບໍ່ ຂອບໃຈເຈ້ ຂອບໃຈ. ຮ້ານໂອນເງິນ ເພິ່ນຖາມວ່າ ບໍ່ຖອນເງິນສົດບໍ່ມື້ນີ້? ເພິ່ນຢາກໄດ້ເງິນບາດຈັກລ້ານບາດ. ເພິ່ນມີແຕ່ເງິນ ເພິ່ນເງິນກີບເພິ່ນຫຼາຍມື້ນີ້. ແລະ ຕໍ່ ພີ່ນ້ອງ ຫຼັງຈາກນັ້ນຂ້ອຍກໍພາໄປຮັບເອົາເນາະ ກໍນູ່ນນີ້ນັ້ນ ເຂົ້າຕະຫຼາດຕະລີກໍ ແລ້ວກໍຫຼັງຈາກນັ້ນຂຶ້ນລົດ ຮັບເມືອສົ່ງຢູ່ເຮືອນນາງເອກບາດນີ້ເດີ. ແລະຂ້ອຍບໍ່ຮູ້ເລີຍເດີ ຟັງຄັກໆໄດ໋ ບໍ່ແມ່ນຂ້ອຍ ແລ້ວກໍບໍ່ແມ່ນຜູ້ໃຫຍ່ໃຈດີ ບໍ່ແມ່ນ FC ຄົນໃດແນະນຳຊັກຈູງ ຄືເຂົາລົມເຂົາຮັກກັນເອງ ເຂົາເວົ້າກັນເອງກັບຄອບຄົວເຂົາເດີພີ່ນ້ອງ ຟັງຄັກໆເດີ ມີຄລິບມີຫຍັງຄັກແນ່. ແລະບັດນີ້ເນາະ ບັດນີ້ນັ້ນ ບັດນີ້ນະ ຫຼັງຈາກຮັບປຶບ ເມືອສົ່ງຢູ່ເຮືອນ ຂ້ອຍກໍບໍ່ໄດ້ຖາມແລ້ວເລື່ອງລົງເລິກອີກ ເລື່ອງນອນນຳກອກນຳກັນ ຊິໃຫ້ນອນຈັ່ງໃດຈັ່ງໃດ ຂ້ອຍກໍ ເຮົາບໍ່ໄດ້ໄປກ້າວກ່າຍຢູ່ແລ້ວເນາະ ເລື່ອງຂອງຄອບຄົວເຂົາເນາະ. ຂ້ອຍກໍຄິດໄວ້ໄຕ່ຕອງໄວ້ຢູ່ແລ້ວ ມັນເປັນເລື່ອງສ່ວນຕົວຂອງເຂົາ ຖ້າໄປຫ້າມນູ່ນນັ້ນນີ້ກໍ ຫ້ວຍ ເຂົາຊິວ່າເຮົາສະລະແໜອີກເນາະ. ຫຼັງຈາກນັ້ນແຈ້ງມາປຶບ ແຈ້ງມາເຮົາກໍຊິມາອັບເດດວ່າ ອັນນັ້ນ ພະເອກເພິ່ນນອນນອກເປັນຈັ່ງໃດ ຢ້ານບໍ່ ບຸດໜຶ່ງ ເພາະວ່າລຽບຮ້ອຍ ວ່າລຽບຮ້ອຍແລ້ວ ວ່າລຽບຮ້ອຍແລ້ວ ພະເອກນາງເອກຫຼັບນອນນຳກັນແລ້ວ ວ່າເນາະ. ບາດນີ້ ເອົາ ມັນກໍ ເຂົາກໍຕັດສິນໃຈເອງເຂົາເດ້ ບໍ່ແມ່ນຂ້ອຍໄດ້ໄປແນະນຳບອກ ນອນນຳກັນແລ້ວເດີ ກໍບໍ່ໄດ້ແມ່ນຂ້ອຍອີກ. ຂ້ອຍມີແຕ່ວ່າເພິ່ນມາຂໍຄວາມຊ່ວຍເຫຼືອ ຢາກໃຫ້ພາອອກມາຮັບ ຂ້ອຍກໍພາອອກມາເນາະ. ສ່ຳນັ້ນແລ້ວ ພາອອກມາເນາະ. ແລະບັດນີ້ພີ່ນ້ອງ ເອົາ ບັດນີ້ພີ່ນ້ອງ ບັດນີ້ ຫຼັງຈາກທີ່ວ່າຫຼັບນອນນຳກັນແລ້ວ ບັດນີ້ເນາະ ບັດນີ້ໃຫ້ເອົາກັນ ບາດນີ້ໃຫ້ເອົາກັນ ເພິ່ນຄືຊິວ່າຂ້ອຍນະເປັນຄົນກັບຜູ້ຫຼັກຜູ້ໃຫຍ່ນະ ແຕ່ງງານແຕ່ງຫຍັງໃຫ້ ແລ້ວບັດນີ້ນະເອົາເຂົາແຍກຈາກກັນນະນະ ຜູ້ຄອມເມັນຟັງຄັກໆ ທີ່ແຕ່ງງານໃຫ້ບາດນີ້ ທີ່ຈັດງານແຕ່ງໃຫ້ ກະແມ່ນຂ້ອຍກັບຜູ້ໃຫຍ່ຂ້ອຍຈັດໃຫ້ ຈັດໃຫ້ນະຍ້ອນຫຍັງ? ຍ້ອນວ່າໜຶ່ງ ພະເອກນີ້ບໍ່ມີຄວາມສາມາດ ບໍ່ມີແມ້ກະທັ່ງເງິນຄ່າດອງ ບໍ່ມີຫຍັງເລີຍ ມີແຕ່ໂຕກັບໃຈເນາະ ມາແບບນີ້ ບັດນີ້ນີ້ ມາອີງໃສ່ທາງເຈົ້າສາວ ຫຼືວ່ານາງເອກກະບໍ່ມີຫຍັງຄືກັນ ມີແຕ່ງົວທີ່ພະເອກຊື້ໃຫ້ເນາະ ບໍ່ມີອີ່ຫຍັງເລີຍພີ່ນ້ອງ ບໍ່ມີຫຍັງເລີຍເນາະ. ຄັນວ່ານາງເອກຊິແຕ່ງເອົາ ນາງເອກກໍບໍ່ມີຫຍັງ ທຸກຍາກຄືກັນ ເວົ້າງ່າຍໆ ທຸກຍາກຄືກັນເນາະ ບໍ່ມີຫຍັງຄືກັນ. ບັດນີ້ຜູ້ໃຫຍ່ຂ້ອຍກັບຂ້ອຍເນາະ ດ້ວຍຄວາມຫວັງດີຫັ້ນແຫຼະ ດ້ວຍຄວາມອີ່ຕົນ ຢາກໃຫ້ສົມຫວັງ ພະເອກນາງເອກຢາກໃຫ້ສົມຫວັງ ຢາກໃຫ້ຢູ່ນຳກັນ ເພື່ອຫຍັງ? ເພື່ອຢາກເຮັດໃຫ້ມັນຖືກຮີດຄອງປະເພນີ ແລະຈັ່ງຢູ່ນຳກັນ ຈັ່ງບໍ່ຜິດບ້ານຜິດຜີເນາະ ຜິດຮີດຄອງ ຜິດກົດໝາຍເນາະ. ຂ້ອຍກໍເລີຍຖ່າຍຄລິບ ຜູ້ຫຼັກຜູ້ໃຫຍ່ກໍຝາກເງິນຝາກຄຳມາໃຫ້ ຈັດງານແຕ່ງເນາະ ຈັດງານແຕ່ງ ເອົາເງິນມາໃຫ້ ທີແລກນະ ຈຸດປະສົງ ຟັງໄດ້ອີກໄດ໋ພີ່ນ້ອງເອີຍ ລົງເລິກອີກ ຈຸດປະສົງຂອງຜູ້ໃຫຍ່ຫັ້ນເດີ ເງິນທຸກກີບທຸກບາດນະ ໃຫ້ຂ້ອຍເກັບກຳ ຊື້ຢູ່ຊື້ກິນ ໄປຕະຫຼາດຕະລີ ໃຫ້ຂ້ອຍເປັນຄົນເກັບກຳເນາະ. ບໍ່ໄດ້ໃຫ້ມອບໃຫ້ຄອບຄົວຂອງນາງເອກເນາະ. ແຕ່ວ່າ ຈໍ້ເຂົ້າ ຈໍ້ເຂົ້າ ນາງຜູ້ນາງເອກກໍມາທ່ຽວມາຖາມເອົາເງິນ ແມ່ນບໍ່? ຊ່ວງນັ້ນມັນມີບັນຫາມາໃນຊ່ວງນັ້ນແຫຼະ. ທັງທີ່ເຮົາບອກ ເຮົາອະທິບາຍແລ້ວກໍປຽບສະເໝືອນວ່າແກ້ງບໍ່ ຫຼືວ່າບໍ່ເຂົ້າໃຈນີ້ ມາວົນວຽນຖາມເອົາເງິນ ຂ້ອຍກໍເລີຍບໍ່ມ່ວນ ພໍ່ກັບແມ່ຂ້ອຍແດ່ກໍບໍ່ມ່ວນ ທັງທີ່ຜູ້ໃຫຍ່ວ່າບໍ່ຕ້ອງໃຫ້ ໃຫ້ເຈົ້າແຫຼະເກັບກຳຮັກສາ. ແຕ່ວ່າຂ້ອຍກໍເລີຍຕັດສິນໃຈຊ່ວງນັ້ນກະ ທັງທີ່ເງິນບໍ່ແມ່ນເງິນໂຕເອງ ກໍມາຢາກໄດ້ເງິນເນາະ ທັງທີ່ເງິນຜູ້ໃຫຍ່ວ່າໃຫ້ເຮົາເປັນຄົນຈັດແຈງ ໃຫ້ຈັດງານແບບວ່າສົມມາພາຄວນເນາະ. ເວົ້າແລ້ວກໍ ໂອ້ຍ ເຫັນບໍ່ທຸກຄົນ ທີ່ເວົ້າມານີ້ ໃຫ້ທຸກຄົນຄິດເອົາເນາະ. ກໍເລີຍຈັດງານແຕ່ງໃຫ້ ກໍຈົນສຳເລັດ ເງິນຜູກຄໍຕໍ່ແຂນເຮົາກໍບໍ່ໄດ້ແຕະບໍ່ໄດ້ຕ້ອງເດ້. ມື້ຂໍ ພະເອກບໍ່ມີເງິນຄ່າດອງ ເອົາໄປປົງໃຫ້ຜູ້ໃຫຍ່ເຫັນເນາະ. ຂ້ອຍກໍເອົາເງິນຂ້ອຍນີ້ ເອົາເງິນແມ່ຂ້ອຍນີ້ 20 ລ້ານ ເອົາເງິນແມ່ຂ້ອຍ 20 ລ້ານ ເປັນຄັດເລີຍ ເອົາໄປປົງໃຫ້ ໃນຄລິບກໍມີເນາະ ຂ້ອຍຖ່າຍໄປເບິດ. ນີ້ ເອົາສ່ຳໃດອີກພີ່ນ້ອງເນາະ. ອະທິບາຍໃຫ້ຜູ້ນີ້ເດີ ຟັງເດີເນາະ. ເລື່ອງແຕ່ງໃຫ້ແມ່ນ ແຕ່ງຍ້ອນຫຍັງ? ຍ້ອນວ່າຄັນບໍ່ແຕ່ງ ເຈົ້າໜ້າທີ່ບ້ານເມືອງເພິ່ນກໍບໍ່ໄດ້ໃຫ້ຢູ່ໃດ ເຈົ້າມາແບບໃດ? ອີກຢ່າງກໍຄອບພີ່ນ້ອງ ຫຼືວ່າຄອບຄົວນາງເອກນີ້ກໍແນວໃດກໍໃຫ້ແຕ່ງກ່ອນ ໃຫ້ຂໍກ່ອນ ແນວໃດກໍຕ້ອງຈັດງານແຕ່ງໃຫ້. ບໍ່ແມ່ນບໍ່ຊະພີ່ນ້ອງ? ໄປໄທກໍບໍ່ໃຫ້ໄປ ຢ້ານພະເອກໄປເລີຍ. ຮອດເດືອນແລ້ວຕ້ອງມາແຕ່ງມາຫຍັງ ແມ່ນບໍ່ຊະ? ໃນຄລິບຫຍັງກໍມີເບິດເນາະ. ຈະຕໍ່ໃຫ້ເວົ້າຂ້ອຍກໍບໍ່ໄດ້ຄັນຫຍັງໄດ໋ ເພາະວ່າເຮົາເຮັດນີ້ ຂ້ອຍເຮັດນີ້ຖືວ່າມັນ ບາງຄອມເມັນທີ່ຄອມເມັນມາເພື່ອຢາກໃຫ້ເຮົາເສຍຫາຍ ເພື່ອຢາກມາໂຈມຕີຂ້ອຍນະ ມັນກໍເຮັດບໍ່ໄດ້ ເພາະວ່າເລື່ອງຈິງມັນບັດກັບກັນ. FC ທຸກຄົນເຫັນວ່າຂ້ອຍເຮັດຫຍັງແດ່ເນາະ. ຜູ້ໃຫຍ່ທຸກທ່ານຮູ້ວ່າຂ້ອຍເຮັດຫຍັງ ຜູ້ໃຫຍ່ກໍຮູ້ ຜູ້ໃຫຍ່ເພິ່ນກໍເປັນພະຍານຫຼັກຖານໃຫ້ເບິດ ນັບແຕ່ນາຍບອກນາຍບ້ານ ຄົນບ້ານນັ້ນເຮົາເອງຫັ້ນນະເນາະ. ແລະບາດນີ້ມາຮອດຕອນນີ້ ຕອນເຂົາແຍກກັນເນາະ ຕອນນີ້ເນາະ ເພິ່ນກໍວ່າເຮົານີ້ ຂ້ອຍນີ້ ຫຼືວ່າຜູ້ໃຫຍ່ນີ້ເອົາແຍກຈາກກັນ. ຟັງຄັກໆ ບາດນີ້ ຍ້ອນວ່າເຂົາບໍ່ມີເງິນ ຍ້ອນວ່າພະເອກນີ້ຢາກເຮັດວຽກ ບໍ່ມີວຽກເຮັດ ຢູ່ໄທເຂົາບໍ່ຮັບ ບໍ່ມີວຽກ. ນາງເອກກໍມາຫາຂ້ອຍນະ ມື້ໜຶ່ງສີ່ຫ້າລົບ ຈົນຈັກຊິບອກຈັ່ງໃດ ຄົນໃຫຍ່ແລ້ວ ຄັນຊິບອກແບບໃຈຈືດໃຈດຳ ຮ້າຍດ່າຊີ້ໜ້າ ມຶງບໍ່ຕ້ອງມາໃກ້ກູ ແມ່ນຫຍັງຊັ້ນຊີ້ ເຈົ້າບໍ່ຕ້ອງມາໃກ້ຂ້ອຍ ນັບແຕ່ມື້ນີ້ຕໍ່ໄປບໍ່ຕ້ອງມາໃກ້ ແມ່ນຫຍັງ ກໍຄືວ່າເກີນໄປເນາະ. ເຮົາກໍເຂົ້າໃຈຄົນເປັນຈັ່ງໃດ ແລະ ຜູ້ໃຫຍ່ທີ່ວ່າເພິ່ນເອົາໄປເຮັດວຽກນຳນະ ຂ້ອຍກໍບໍ່ໄດ້ຮູ້ຈັກເພິ່ນເດ້ ເພິ່ນຕິດຕໍ່ມາເອງ ເພິ່ນເຫັນຄລິບ ເພິ່ນກໍຕິດຕໍ່ມາເອງວ່າ ຂ້ອຍຢາກໃຫ້ໂອກາດພະເອກ ແຕ່ນາງເອກຂ້ອຍບໍ່ເອົາໄປນຳ ເພິ່ນວ່າ ຂ້ອຍຊິເອົາພະເອກນະໄປຜູ້ດຽວ ເພື່ອວ່າເພິ່ນເຮັດວຽກໄດ້ບໍ່ ຄັນເຮັດວຽກໄດ້ເພິ່ນຊິພິຈາລະນານາງເອກນຳຫຼັງແດ່ ເຂົ້າໃຈບໍ່ລະບາດນີ້ເນາະ ທຸກຄົນເນາະ. ອັນນີ້ອະທິບາຍໃຫ້ເຂົ້າໃຈເລື່ອງລາວທຸກຢ່າງກ່ຽວກັບພະເອກກັບນາງເອກເນາະ ວ່າເຂົາຈັດການກັນເອງທັງນັ້ນ ແລະເຮົາກໍໃຫ້ໂອກາດມານີ້ຕະຫຼອດ ມັນ 10 ເທື່ອ 100 ເທື່ອນະ ໂອ້ຍ ຕະຫຼອດ ຈົນມາຮອດປັດຈຸບັນນີ້ຖືວ່າບໍ່ໄດ້ຮັບໂອກາດດີໆຈາກຜູ້ໃຫຍ່ແລ້ວເນາະ ກໍເສຍໂອກາດແລ້ວ ກໍຖືວ່າແລ້ວແຕ່ເວນແຕ່ກຳຫັ້ນນະພີ່ນ້ອງເນາະ. ເອົາ ເຂົ້າໃຈແລ້ວບໍ່ບາດນີ້ວ່າບໍ່ກ່ຽວ ຂ້ອຍບໍ່ໄດ້ເປັນຄົນຊັກນຳ ຫຼືວ່າຊັກຈູງ ຫຼືວ່າຕິດຕໍ່ແມ່ນຫຍັງ ຫຼືວ່າບໍ່ໄດ້ແຍກອີ່ຫຍັງຈາກເຂົາເນາະ. ເຂົ້າໃຈເນາະ. ເອົາ ໂອເຄພີ່ນ້ອງ ບໍ່ເຂົ້າໃຈຫຍັງກໍຄອມເມັນມາ ເຮົາຊິຕອບ ເຮົາຊິໃຫ້ຄຳແນະນຳກັນ ຊິຕອບຄອມເມັນເນາະ. ໂອເຄທຸກຄົນ ກໍຊິປະມານນີ້ເດີຄລິບນີ້ເນາະ ກໍຂໍໃຫ້ FC ທຸກຄົນທຸກທ່ານເນາະ ມີຄວາມສຸກຫຼາຍໆ ທີ່ເບິ່ງທີ່ຊົມຄລິບຕຸສິດແຕ່ຕົ້ນຈົນຈົບ ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ຂອບໃຈທີ່ຄອມເມັນກັນເຂົ້າມາເນາະ ຄອມເມັນເຂົ້າມາໂລດພີ່ນ້ອງ. ກະຄອມເມັນກະໃຫ້ກຽດເຊິ່ງກັນແລະກັນນັ້ນແຫຼະເນາະ. ຄັນວ່າຄອມເມັນມາແຮງຫຼາຍກະ ເຮົາກະອາດຊິບລັອກ ຫຼືວ່າເຮົາກະຊິລົບອອກ ຫຼືວ່າເຮົາກະ ຄັນມັນຮຸນແຮງຫຼາຍ ເຮົາກະຕອບຄືນ ຕອບ ກະປະມານນັ້ນແຫຼະເນາະ. ຄັນຄອມເມັນມາກະບໍ່ມີຮູບດອກທຸກຄົນ ບໍ່ມີຮູບດອກ ເຂົາເອົາຮູບແບບວ່າບໍ່ມີຮູບຂຶ້ນມາ ເພື່ອຄອມເມັນ ເພື່ອຄວາມສະໃຈເນາະ. ແຕ່ເຮົາກະບໍ່ໄດ້ວ່າຫຍັງດອກເນາະ ເຮົາເປີດສາທາລະນະຢູ່ແລ້ວເນາະພີ່ນ້ອງ ປະມານນັ້ນ. ຂໍແຕ່ວ່າຢ່າມາເວົ້າຕໍ່ໜ້າເຮົາ ຄົນກັບຄົນນີ້ ຫ້ວຍ ພີ່ນ້ອງເອີຍ ຊິຖາມມັນລະບໍ່ມີຫຍັງດອກເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກະຊິໄດ້ຂໍຕົວຈົບຄລິບລົງແຕ່ພຽງເທົ່ານີ້ສາກ່ອນເດີພີ່ນ້ອງເດີ. ຊິໄດ້ກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.